ແນວຕັດສັ້ນຕໍ່ ບໍ່ພໍຊື້ໃໝ່. ຕັດຕອນນີ້ຄືເພິ່ນດັງໄຟແລ້ວ ຊື້ໃໝ່ເບິດເດີ. ໂອ້ຍ ຫຍັງ? ໂອ້ ໄຟດູດ. ຮະ? ໄຟດູດ. ໂອ້ຍເນາະ ຕົກໃຈເບິດ. ຖອດກ່ອນ ຖອດກ່ອນ ລະວັງເດ້. ສາຍໄຟດູດ. ໂອ້ ໂທ້ ນີ້ບໍ່? ເອີ ຄືວ່າຈັບມັນດີໆຢູ່. ໄຟດູດ. ສາຍມັນບາດຈັກຫາ ໂອ້ຍ ສາຍຂາດ ບໍ່ ຕຸຍທອງ. ປາ ບໍ່ປຸງເລື່ອຍ ເລື່ອຍ ປຸງເລື່ອຍຢູ່. ມັນເລື່ອຍ. ບໍ່ ຕົກທາງນີ້ເນາະ. ຢູ່ໃໝ່ ກ່ຽວໃໝ່ ພີ່ນ້ອງເອີຍ. ແຕ່ເກົ່າມັນຊັອດກັບມັນແຮງນະ ນີ້ແຮງອີ່ຫຼີໂລ. ໂອ້ ແຮງໃດ ແຮງໃດ ສາຍໄຟກັບສາຍຕົວນັ້ນກໍສາຍໃຫຍ່. ມັນໄດ້ຮອດວິ ມັນເຮັດວຶດນັ້ນແຫຼະໄຟ. ແຕ່ເກົ່າມັນດູດຊື່ໆ ອັນນີ້ກໍມັນຖືວ່າດູດແຮງເຕີບ ຄົນໃນກຳເຕັມແຂນເລີຍເນາະ ເຕັມມືເນາະ. ຈົນຫິວລະ ເຮົາກຳເຕັມມືເລີຍ. ໂອ້ ເນາະ ເສດຂັດບໍ່ລັນເນາະ ຄືໃສ່ເສດຂັດ ມີບໍ່ຈະ ມີຫັ້ນແລ້ວ ມີບໍ່? ເອົາ ມັນຄືບໍ່ລັນຊັ້ນ? ຈັກແຫຼະ ກົດເບິ່ງໄດ້ ຊັອດບໍ່ລັນ. ໂອ້ ວ່າຢູ່ເນາະ ລືມຖາມເມື່ອກີ້. ຄັນມີເສດຂັດປົກກະຕິມັນດູດແກັກ ມັນຕັດແລ້ວໄຟ. ນີ້ນີ້ ອັນນີ້ຫຼຸດ ດູດຈົນຖິ້ມໝົດຈັກຍັງ ໂອ້ ແຕ່ເກົ່າ ໄຟຍັງໃຊ້ໄດ້ປົກກະຕິຢູ່. ໃຊ້ໄດ້ບໍ່? ເບິ່ງດູ ຕັດແລ້ວບໍ່ ຫຼືວ່າໃດ? ເອີ ລອງເບິ່ງ ຄັນ ເຂົ້າໄປ ດັບແລ້ວ. ຮະ? ດັບແລ້ວ. ດັບບໍ່? ດັບສະແດງວ່າຕັດຢູ່ຊະ ເບິ່ງ ແອ່ນ ຕັດແລ້ວຊະ ຕັດແລ້ວ ຕັດແລ້ວ ມັນຕັດແລ້ວ ບໍ່ຊົງຢາກຖິ້ມປູນະ ຄຳວ່າຕັດນະພໍແຮງ ໂອ້ຍ ຄຳວ່າຕັດນະພໍແຮງຢູ່ຊະເມື່ອກີ້ເນາະ. ຊິເປີດບໍ່? ມັນຕັດແລ້ວຊະ ມັນມີແຮງຈັບແລ້ວ ມັນດູດມື. ມັນຕັດແລ້ວ ມັນຈັ່ງຫຼຸດມືນະ. ສະເພາະຜູ້ນັ້ນຕັດກ່ອນຊະເນາະ ຊັ້ນ ເອີ ແລ້ວລູກຂ້ອຍເນາະ ບໍ່ແຮງ. ພາບບັນຍາກາດມາພີ່ນ້ອງເນາະ. ໂອ້ໂຕ ພຸ້ນນະ ທາງອາແປະພີ່ນ້ອງເອີຍ ສູ້ງານບໍ່ເຄີຍຖອຍລະວ່າເນາະ. ຖ້າຢາກສູ້ເອົາເມຍເຂົານີ້ ຢ້ານໄດ້ຖືກສຸດຕີນພີ່ນ້ອງເອີຍ. ໂອ້ຍ ຫຍອກໆເດີພີ່ນ້ອງເດີ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ FC ເບິດສູ່ຜູ້ສູ່ຄົນເນາະ. ນ້ອງຫຼ້າກໍຕິດຕະຫຼົກອີກແລ້ວພີ່ນ້ອງເນາະ ເມື່ອກີ້ນີ້. ຈັ່ງໃດກໍໄດ້ ມາເບິ່ງບັນຍາກາດນຳກັນພີ່ນ້ອງເອີຍ. ຕິໂທ ເຮັດ ເຮັດ ພີ່ນ້ອງເອີຍ ສ້າງແປະ ປາດ ສູ່ໜ້າກົ້ມດິນ ອັນນີ້ຍັງວ່າສູ່ໜ້າກົ້ມດິນພີ່ນ້ອງເອີຍເນາະ. ແດດສ່ຳໃດບໍ່ໄດ້ສົນ ສ້າງແປະວ່າເນາະ ລຸຍໄດ້ທຸກສະຖານະການ. ໂອ້ ເພິ່ນກໍໄດ້ເນາະ ວ່າຊິເອົາກະມັງໄປໄວ້ບົນຮົ່ມກໍບໍ່ ພີ່ນ້ອງເອີຍ. ສ້າງແປະເອີຍ ກະເຂົາ ມັນເກະກະບໍ່? ເພິ່ນທີ່ມັນຫອມເນາະ ດຽວເຮົາສະບາຍ. ໂອ້ ໂຕ ແລ້ວກໍວ່າມາຫຍັງອີກ ມັນຫົກວ່າ ກຳລັງປະສົມປູນ ຕຽມຊິເທເນາະ ເທຄານພີ່ນ້ອງ. ທາງພໍ່ກະກຳລັງຊິຕັ້ງສ້ວມທາງນີ້ເນາະ. ກຳລັງຊິຕັ້ງຫົວສ້ວມຢູ່ພີ່ນ້ອງເອີຍ. ເອົາ ເຮັດ ເຮັດເນາະ. ໄປໃສ່ອັນນີ້ ນ້ອງຖ້ວຍທອງ ເບົາສົງທາງພຸ້ນພາກັນເຂົ້າແບບພີ່ນ້ອງເອີຍເນາະ. ໄປແລ້ວເລີຍບໍ່? ເຮັດ ຖາມໄດ໋ ຫົວໜ້າເພິ່ນຖາມແລ້ວໄດ໋. ມັນຍັງ ສະແດງວ່າຍັງບໍ່ແລ້ວ ໄປເອີຍ. ຄະແນນເຈົ້າບໍ່ຢ້ານມັນໂຍດລາວວ່າ. ກວດເບິ່ງ ຢູ່ ຂາຄືກັນເດີ. ອ້າວ ຂ້ອຍຍັງເຄາະເດ້ ຕີລະປາກມັນ ບໍ່ຂໍດອກ ເວົ້າບໍ່ມ່ວນ ໄປໃຫ້ຕີໝາ ເວົ້າ ເວົ້າໃຫ້ມັນມ່ວນແດ່ເນາະ. ເອົາໄດ້ຈ້ະ ເອົາໄມ້ອີກ ບໍ່ຕີປາກມັນຕົວະ ຕີປາກມັນບໍ່? ມີຫຍັງໃຫ້ດອງຢູ່ນະ? ມີຫຍັງດິນມັນລະເດ້. ບໍ່ ເຂົາວ່ານຸ່ມໆ ມັນແມ່ນມີບໍ່ຜະຫຼາຍກະແມ່ນເສື້ອ ນຸ່ມບໍ່? ແຂງລໍຢູ່ ມີຜະຫຼາຍຖ້ວຍທອງເລີຍ. ໂອ້ ຂຶ້ນພຸ້ນຍັງຕີນເຊົາ ບໍ່ຮອດ ບໍ່ຮອດແມ່ນເລິກ. ເອົາເລີຍ ເອົາເລີຍ ເອີ. ໂອ້ຍ ຫ່າງແທ້ ລົງບໍ່ໄດ້ດອກ ຫ່າງ. ບໍ່ໄດ້ ບໍ່ໄດ້ ບໍ່ໄດ້ດອກ ເຂົາມັນຫ່າງລົງ. ຕັດອີກ ໄມ້ຍາວໂພດ. ເບິ່ງ ເບິ່ງຈັງຫວະມັນຢູ່ໃສ. ຂຸດເອົາກໍໄດ້ ເອີ. ມັນຫຍັງ? ດິນແກ່ນບໍ່ຕະຫຼອດ ໂອ້ ດິນແຂງໆເລີຍ ດິນລະລ້າເລີຍນະ ມັນແຂງ. ໂອ້ ຕົວດິນດຽວ 7 ກິໂລແທ້ເນາະນະ. ບໍ່ໄປເສຍເວລາເລີຍພຸ້ນ. ອ້າວ ເຮົາກໍບໍ່ໄດ້ຫ້າມເຈົ້າ ເທດແລ້ວຢູ່. ຂ້ອຍກໍບໍ່ໄດ້ຫ້າມວ່າບໍ່ໃຫ້ເທເນາະ. ເຈົ້າກໍເທນ້ຳໃຫ້ ເອີ ເຈົ້າກໍຕ້ອງເທນ້ຳໃຫ້ ໃຫ້ນ້ຳເດີ ປັບເອງ. ເຮັດແປ້ນໄດ້ບໍ່? ບໍ່ໄດ້. ບໍ່. ເອົາເລີຍບາດ. ຕາມຂີດເດ້ ມີຜູ້ປັບຢູ່. ມາແລ້ວເຂົາໄປປັບດອກ ຖອກໂລດ ຫຼາຍຄົນຢູ່. ຖອກແລ້ວລິບໆ. ນີ້ ມັນດິນແຂງແຕ່ຢູ່ເທິງ ແຂງ ແຂງພິລຶກເນາະ. ດິນຕົກໜ້າຊື່ແຂງ. ດິນຕົກຫົວຄູນເນາະ. ແມ່ນ. ມັນຖືກຈະບ່ອນຖືກ ຕົວກ້ອນມັນແກ່ນເດ້. ເອີ. ເອົາຊ່ຳໄດ ບາດນີ້ເນາະ. ລາບ. ອອກອີກລຳໜຶ່ງ ຢ່າໄມ້ສັ່ນໃສ່ນີ້ ບໍ່ແລ້ວເນາະ ຕ້ອງຂ້າງນອກເລີຍ ເອົາໄມ້ງາມເດ້ ຂ້າງໃນເອົາໄມ້ສັ່ນ. ເປັນໄມ້ຍາວເບິດ. ເອີ ນີ້ເດ້ ເອົາຕົວນີ້ໃສ່ຂ້າງນອກ. ແມ່ນຕົວໃດ? ຄືບໍ່ໄວ້ໃສ່ເຂົ້າ. ນີ້ຕົວໜຶ່ງ ໄມ້ເຮົາບໍ່ພໍ ຄັນຕໍ່ສອງໂຕ. ຕໍ່ທາງໃນຈະເຂົ້າມາ. ຄານກະໄດ້ເທໄປເທື່ອລະໜ້ອຍ ພີ່ນ້ອງເນາະ ຄານ. ເອົາຕົວນີ້ອອກເນາະ. ໃຫ້ຕອນອອກ. ເອົາຕົວໃນ. ໄມ້ເຮົາບໍ່ໄດ້ພໍເດ້ ຄັນຊິຕໍ່ຢູ່ນີ້ເບິດ. ຕ້ອງໄປຍາວຕົວໜຶ່ງ. ເອົາຍາວໃສ່ທາງນອກພຸ້ນ ຍັງວ່າຢູ່ເດ້. ຕົວນີ້ຕົວຍາວກວ່າ. ຕົວນີ້ກວ່າໄປພຸ້ນ ມັນກໍເອົາຕົວຕໍ່ມາໃສ່ນີ້. ມັນຍັງມີອີກຕົວໜຶ່ງ ຕົວຍາວ ສີ່ໂຕ. ຕັດໂລດ. ຕັດເອົາໂລດ ຄັນມັນບໍ່ໄດ້ກະຕັດເອົາໂລດແຫຼະເນາະພໍ່ ຕັດຕໍ່ໂລດເດ້. ຍາວຕັດສັ້ນຕໍ່ ບໍ່ພໍຊື້ໃໝ່ໄວ້. ຈັດໃຫ້. ຈັດໃຫ້ໂດຍທອງວ່າ. ເພິ່ນວ່າເພິ່ນຈັດໃຫ້ເນາະ ຈັດໃຫ້ເນາະ ມັນຕັດຕອນ ຕອນ. ຍາວຕັດສັ້ນຕໍ່ ບໍ່ພໍຊື້ໃໝ່. ຕັດຕອນນີ້ຄືເພິ່ນດັງໄຟແລ້ວ ຊື້ໃໝ່ເບິດເດີ. ໂອ້ຍ ຫຍັງ? ໂອ້ ໄຟດູດ. ຮະ? ໄຟດູດ. ໂອ້ຍເນາະ ຕົກໃຈເບິດ. ຖອກກ່ອນ ຖອກກ່ອນ ລະວັງເດ້. ສາຍໄຟດູດ. ໂອ້ໂຕ. ນີ້ບໍ່? ເອີ ຄືວ່າຈັບມັນດີໆຢູ່. ໄຟດູດ. ສາຍມັນບາດຈັກຫາງ. ໂອ້ຍ ສາຍຂາດ ບໍ່ ຕົວທອງ. ປາ. ປຸງເລື່ອຍ ເລື່ອຍ ເລື່ອຍ. ມັນເລື່ອຍ ສາຍໄຟມັນຖືກເຫຼັກເດ້. ເອີ ເອີ ຈະໄປກຳນີ້ມັນ. ບໍ່ໄດ້ກຳ ກຳນັ້ນບໍ່. ບໍ່ນີ້. ຢ້ານມັນ ຢ້ານແຂນ ຢ້ານແຂນ. ຖືກນັ້ນ. ແຕ່ວ່າຕົວນີ້ມັນແປະ ແປະເຫຼັກເນາະ. ແລ້ວມັນດູດ. ດູດເບິດ. ເລີຍ. ໂອ້ ຕ້ອງປຶດເລີຍ. ມັນຍາວແລ້ວເນາະ. ໂອ້ຍ ຈະຫຼຸດມື. ອາຍຸມັນກໍຕົກຖິ້ມເນາະ. ໂອ້ ຕົກໃຈເບິດ. ອັນນີ້ກໍແມ່ນຫຍັງນະ ຖິ້ມປຸ້ມ ກູແລ່ນບໍ່. ຈະດູມີແຮງກັບ. ໂອ້ຍ. ດູດມືຕຶງ. ມາທາງໃດ? ເປັນຈັ່ງໃດ? ເອີ ຄິດວ່າຍ່າງມາແຕ່ບ້ານ. ຕົກໃຈເບິດເນາະ. ຍ່າງມາເລື້ອຍໆ ເລື້ອຍໆ. ໄມ່ເລື້ອຍໆເຄີຍ. ຄິດວ່າຍ່າງມາແຕ່ບ້ານ ບໍ່ແຮງ ຕົວທອງ. ງົບ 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 ເຈີລົມມາຢູ່ ຄືຄົນເມື່ອຍແຮງ. ນ້ອງຈ້ອຍ ພີ່ນ້ອງ. ຈັ່ງໃດ ຕົວທອງ ທາງນີ້ ໄປຊວນໄປເຊັກງານແດ່ ບ່ອນເຈົ້າຄຸມນີ້ ຮຽບຮ້ອຍບໍ່? ເອີ ມາເບິ່ງນຳກັນບໍ່? ໂອ້ ສ່ອງເບິ່ງເລີຍ. ໜ້າຊິ ຄັກແນ່ໄດ໋ເນາະ FC ວ່າບໍ່ຜ່ານໄດ້ສາບໃໝ່ໄດ໋ເຈົ້າ. ແລ້ວ ແລ້ວ. ມາພີ່ນ້ອງນະ ດຽວມາຫັນເບິ່ງກ້ອງນຳກັນ. ອຶບ ຫັ້ນນະເນາະ. ຄັກແລ້ວ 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 ງາມແລ້ວ ງາມແລ້ວ. ໄດ້ແລ້ວ ສ່ຳນີ້ກໍໄດ້. ຄັກແລ້ວ ຄັກແລ້ວ. ປັດຂ້ອຍແລ້ວ ຫາກໍຊິບົດ. ໂອ້ ເຮົາຕອນແລງມາວ່າບໍ່ໄດ້ສາບ. ຂ້ອຍແລ້ວ ຫາກໍຊິບົດ. ຈະມາລຸຍ ມາລຸຍຄາບເຊົ້າ ແຕ່ເບິ່ງແດດບາດນີ້. ຂ້ອຍແລ້ວ ແລ້ວຫາກໍບົດ. ເຮັດຫຼາຍ. ໄປແມ່ ໄປປັບອັນນັ້ນນຳຊ່າງແປະ ມີຜູ້ປັບແລ້ວບໍ່? ຮຽບຮ້ອຍເບິດແລ້ວພີ່ນ້ອງ ສຳລັບໂບກສາບເນາະ ຫ້ອງນ້ຳຮຽບຮ້ອຍເນາະ ນີ້ເດ້ ຮຽບຮ້ອຍເບິດແລ້ວເນາະ ຕອນນີ້ມີແຕ່ລຸຍເຂົ້າກ້ອງຕາລ່າງບາດນີ້ເນາະ ກໍ່ແລ້ວກະເທຄານພີ່ນ້ອງເອີຍ ສຳລັບຫ້ອງນ້ຳກະຍັງເຫຼືອແຕ່ຕັ້ງສ້ວມ ແລ້ວກະຕິດບານປະຕູເນາະ ມື້ນີ້ຖືວ່າບໍ່ໄດ້ຕິດພີ່ນ້ອງເອີຍ ບໍ່ໄດ້ເອົາມາກົບເພິ່ນ ບໍ່ ຕົວທາງນີ້ເນາະ ຢູ່ໃໝ່ ກ່ຽວໃໝ່ພີ່ນ້ອງເອີຍ. ແຕ່ເກົ່າມັນຊັອດກັນ ມັນແຮງນະ ນີ້ແຮງອີ່ຫຼີໂລ. ໂອ້ ແຮງໃດ ແຮງໃດ ສາຍໄຟກັບສາຍຕົວນັ້ນກໍສາຍໃຫຍ່ ມັນໄດ້ຮອດວິ ມັນເຮັດວຶດໂລດແຫຼະໄຟ ມື ແຕ່ເກົ່າມັນດູດຊື່ໆ ອັນນີ້ກໍມັນຖືວ່າດູດແຮງເຕີບ ຄົນໃດກຳເຕັມແຂນເລີຍເນາະ ເຕັມມືເນາະ ຈົນຫິວລະ ເຮົາກຳເຕັມມືເລີຍ ໂອ້ ເນາະ ເສຍຂັດບໍ່ລັນເນາະ ຕູ້ໃສ່ເສຍຂັດ ບໍ່ມີເລີຍ ມີຫັ້ນແລ້ວ ມີບໍ່? ເອົາ ມັນຄືບໍ່ລັນຊັ້ນ ຈັກແຫຼະ ກົດເບິ່ງໄດ້ ຊັອດບໍ່ລັນ. ໂອ້ ວ່າຢູ່ເນາະ ລືມຖາມເມື່ອກີ້ ຄັນມີເສຍຂັດປົກກະຕິມັນດູດແກັກ ມັນຕັດແລ້ວໄຟ ນີ້ນີ້ ອັນນີ້ຫຼຸດ ດູດຈົນຖິ້ມໝົດຈັກຍັງ ໂອ້ ດູດແຮງຢູ່ ໂອ້ ແຕ່ເກົ່າ ໄຟຍັງໃຊ້ໄດ້ປົກກະຕິຢູ່. ໃຊ້ໄດ້ບໍ່? ເບິ່ງດູ ຕັດແລ້ວບໍ່ ຫຼືວ່າໄດ້? ລອງເບິ່ງ ຄັນ ເຂົ້າໄປ ດັບແລ້ວ. ຮະ? ດັບແລ້ວ. ດັບບໍ່? ດັບສະແດງວ່າຕັດຢູ່ຊະ ເບິ່ງ ແອ່ນ ຕັດແລ້ວຊະ ຕັດແລ້ວ ຕັດແລ້ວ ມັນຕັດແລ້ວ ວ່າສົ່ງອີກທີປູນະ ຄຳວ່າຕັດນະພໍແຮງ ໂອ້ຍ ຄຳວ່າຕັດນະພໍແຮງຢູ່ຊະເມື່ອກີ້ເນາະ. ຊິເປີດບໍ່? ມັນຕັດແລ້ວຊະ ມັນມີແຮງຈັບແລ້ວ ມັນດູດມື. ມັນຕັດແລ້ວ ມັນຈັ່ງຫຼຸດມືນະ. ຈະພໍຜູ້ນັ້ນຕັດກ່ອນຊະເນາະ ຊັ້ນແລ້ວລູກຂ້ອຍເນາະ. ບໍ່ແຮງ. ໂອ້ ໄດ້ຜົນຢູ່ຊະ ໄດ້ຜົນຢູ່. ໂອ້ ເກືອບແລ້ວຊະເນາະ. ຊັອດຕັດແຕ່ໄມ້ບໍ່ຕັດເດ້. ເສຍຂັດ ໄດ້ຜົນແລ້ວຊະ ໄດ້ຜົນແລ້ວຊະ. ວ່າເສຍຂັດຍັງບໍ່ເຊື່ອວ່າຍັງບໍ່ໄດ້ຜົນ. ວ່າເສຍຂັດນ້ອຍ ມັນຊັອດຕັດ ແຕ່ມັນ ເວລາໃຊ້ ມັນເກີດໄຟໄໝ້ມັນບໍ່ຕັດ. ບໍ່ຕັດອີ່ຫຼີເດ້. ບໍ່ຕັດນະ. ຄັນວ່າເຮົາໄໝ້ລຸກວຶ່ນໆ ບໍ່ຕັດ. ບໍ່ວ່າບໍ່ຕັດເດ້ ເຂົາເອີຍ ຊັອດ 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 ຊັອດຕັດ. ຢູ່ໃສກໍບໍ່ຕັດພໍ່ເອີຍ ເຮົາເຫັນຫຼາຍບ່ອນຢູ່ ເຫັນບໍ່ ໃນເມືອງເຂົາກໍໄດ້. ມັນບໍ່ໃສ່ເຄື່ອງຕີຂັດ ມັນແຮງເກີນເດ້ ຕອນນັ້ນມັນໄໝ້. ໂອ້ ມັນຕັດແລ້ວເມື່ອກີ້ເນາະ ສະເພາະປະຊຸມຈັ່ງຫຼຸດມືປູເນາະ. ທີ່ປູນະມັນຕັດເຖິງແລ້ວ ເນາະ. ມັນບໍ່ໄດ້ມີແຮງເດ້ ມັນຫຼຸດມືໄດ້ ມັນແມ່ນວ່າຖິ້ມໄດ້. ມັນຫຼຸດມື ມັນຫຼຸດມື. ໄຟ ອັນຖິ້ມໄດ້ນະ ສັນຕິຂັດຕັດແລ້ວ. ແມ່ນ. ຄັນສັນຕິຂັດບໍ່ຕັດ ມັນຖິ້ມບໍ່ໄດ້ ມັນບໍ່ຖິ້ມ. ໂອ້ຍ ຄັນຜູ້ນັ້ນບໍ່ຕັດໃຫ້ ບໍ່ຖິ້ມແລ້ວ ມັນຊິກະຈັງເຂົ້າກັນເລີຍ. ເອີຍ ໄດ້ຍ້ອນເນາະ ຂ້ອຍຄວາມໃຊ້ຂ້ອຍບໍ່ໄດ້ເຊື່ອໄດ້ແຕ່ດອກນະ. ແນວໃຊ້ຕັດຕະຫຼອດເລີຍ. ຊັອດ ຊັອດຕັດ ເວລາໃຊ້ ຕອນໃຊ້ໄຟໄໝ້ ມັນໄໝ້ລຸກເປັນໄຟນະ ຕະຫຼອດ. ບໍ່ວ່າໄຟບໍ່ຕັດເດ້. ບໍ່ຕັດ ບໍ່ຕັດ. ແນວໃດກໍຢ່າ ມັນແຮງເກີນຕົວ ນີ້ເຮົາຊື້ມານີ້ ເຮົາຕ້ອງຖາມເຂົາໂລດ. ຂ້ອຍຢາກໄດ້ຕົວຊັອດຕັດ ໄມ້ຕັດ. ມັນບໍ່ໄດ້ແມ່ນຫຍັງ ອັນນີ້ຊັອດຕັດເຂົ້າກັນຊັອດຊື່. ມັນມີ ມັນໜ້າຊິມີຢູ່ຕົວນັ້ນເນາະ. ຊິໃສ່ໄປເຮັດໄປສັງ ຂ້ອຍເວົ້າຕິແມ່ຊິງ ແມ່ຊິງໃສ່ ທີ່ຂ້ອຍຍັງບໍ່ເຊື່ອເດ້. ເປັນໃໝ່ ແຕ່ບໍ່ເຫັນນີ້ຂ້ອຍບໍ່ເຊື່ອເດ້. ຂ້ອຍບໍ່ເຊື່ອເດ້. ບໍ່ເຊື່ອເດ້. ແບບດຽວກັບເຮົາຫັ້ນແຫຼະ ຟືນໄຟ ໂອ້ ໂຕ ລະວັງເທົ່າໃດ. ໄດ້ຜົນທີ່ສັງວະ. ເອົາກະດາດໄປໃສ່. ແບບນີ້ແຫຼະນີ້. ໂອ້ຍ ຖ້າເຫັນຕົວຈິງແນວນີ້ ມັນໄດ້ຜົນແລ້ວຂ້ອຍ ບາດນີ້ຮູ້ຈັກວ່າໄດ້ຜົນແລ້ວບາດນີ້. ຕະກີ້ວ່າຂ້ອຍບໍ່ເຊື່ອຈັກທີ ຕະກີ້ຕິເມຍໃສ່ຂ້ອຍຍັງຕິ ໄປປະເທດທີ່ສາມ ເອົາທີ່ສາມ ເນາະ. ອັນນີ້ລາງຄົນເຂົາບໍ່ ອັນນີ້ໄດ້ຢ້ານໃສ່ຜູ້ບໍ່ມີເນາະ ມັນເບິດ ຢ້ານເບິດເງິນເບິດຄຳ. ດູດແຮງອີ່ຫຼີໂລເນາະ. ແຮງໃດ ຈະພໍກໍຈະຕາຍ. ໂອ້ ໂອ້ ຖ້າແມ່ນບໍ່ຕັດກໍຕາຍອີ່ຫຼີເດ້ລູກເອີຍ ກີ້ນີ້. ໂອ້ໂຫ ອີ່ຫຼີແຮງເລີຍ ແປັບດຽວ ມັນຫາກຳລັງຂຶ້ນນ້ຳກ້າມ. ສາຍໄຟສາຍດຽວ ໄມ້ສອງສາຍເນາະ. ຄັນໄຟສອງສາຍເມື່ອກີ້ນີ້ລົ້ມໂລດແລ້ວ ເມື່ອກີ້ນີ້ ບໍ່ສົງ ລົ້ມ ລົ້ມ ລົ້ມທັງຢືນເລີຍເມື່ອກີ້ນີ້. ໄຟມັນຍັງບໍ່ປານໃດນີ້ ໄຟສາຍດຽວ. ຄັນໄຟສອງສາຍຮະ ປາດໂຕ. ວ່າສາຍນີ້ເຄີຍຈອດຢູ່ ແຕ່ຢູ່ໆ ບໍ່ ຄັນປົກກະຕິມັນກໍເຄີຍມັດຢູ່ ແຕ່ມັດບໍ່ແຮງ. ມັນບໍ່ຮົ່ວແຮງເດ້ຊະເນາະ. ອັນນີ້ມັນຮົ່ວເດ້. ສາຍໄຟໃຫຍ່ ໂດຍພໍ່ບອກໃຫ້ຂ້ອຍປ່ຽນເຮືອນເຂົາ ເຂົາຈຳ. ນີ້ແຫຼະພີ່ນ້ອງ ຜົນງານເນາະ ເຮັດການ ເຮັດວຽກກໍ່ສ້າງ ລະວັງແຕ່ໂຕນີ້ແຫຼະ ໄຟໃຫຍ່ນະ ຟືນໄຟນີ້ແຫຼະ ຈະລົງຢູ່ແຮງ ຟືນໄຟນີ້ແຫຼະ ໂຕເຮົາລະວັງສຸດໆກໍໄດ້. ມັນຝົນຮ້າຍຂອງມັນກໍໄດ້ ກັບເຮັດວຽກເຮັດງານຕ້ອງລະມັດລະວັງເນາະ. ຕ້ອງເບິ່ງຂ້າງໃນກ່ອນເຮັດຫຍັງກະ ເຕັມເລີຍນະ ບໍ່ເຕັມ ມັນບໍ່ຖົມເດ້. ເອີ ເອົາເລີຍ ເຕັມ ມັນ ເອົາເລີຍ ເຕັມ ມັນບໍ່ຖົມເຫຼັກນະ. ໜ້າເທົ່າໃດເສົານີ້? ໜ້າ 20 ຮອດບໍ່? 18 18 ໂອ້ ເພາະວ່າໃຫຍ່ຢູ່ເນາະ. ເບິ່ງຄານກໍບໍ່ໄດ້ນ້ອຍພີ່ນ້ອງ. ໂອ້ຍ ໄປເອົາແປະຫົວຊົນກັບເລື່ອງ ບໍ່ຊຸມປານໃດດອກ ຊຸມປູນນີ້. ບັດນີ້ຕົວນີ້ຄືຕ້ອງຄິດຕົວນີ້ ເອີ ບໍ່ເຖິງຄືກັນເນາະ ແມ່ນບໍ່? ຕົວນີ້ມັນໜາດິນສູງ. ຕົວນັ້ນມັນເທພື້ນຂຶ້ນເນາະ ເທພື້ນຂຶ້ນນະ. ຄານຍັງກໍໄປຫາຄານຫົວ ຍັງໄມ່ລືມໄດ້ໄມ້ 40 ເຊັນໝົດໄປ ແຮງໃຫຍ່ເນາະ ຕໍ່ກັນ ແຮງສູງນັ້ນເນາະ ກໍ່ ກໍ່ ສອງ ເຫັນບໍ່? ບໍ່ໄດ້ກໍ່ແລ້ວບໍ່ຈັກຄານຕົວນັ້ນເນາະ ວ່າຄັນອັນເຮືອນນ້ອງຫວາຍເຮົາບໍ່ໄດ້ກໍ່ເລີຍບໍ່? ຕົວນັ້ນເທ ເຮົາເທບໍ່ເລີຍເດ້ເນາະ ບໍ່ໄດ້ກໍ່ ເທເລີຍ ເທເລີຍພີ່ນ້ອງ ຕົວນັ້ນເທໃສ່ປູນທຸບເລີຍ ຕົວນີ້ມັນຊິບໍ່ປານໃດຕົວນີ້ ຂ້ອຍບໍ່ເຄາະ ໃຫ້ເຄາະໃຫ້ງົວ ລຳຂຶ້ນນີ້ມັນເປັນແປ້ງ ເປັນຊ່າງແປະເຮົາກໍໄດ້. ສູ້ໆ ຊ່າງແປະ ນີ້ ໂທລະສັບໄປນະ ໃຜໂທ ໄປຢ່າເຮັດໄດ້ ໃຜຊິເຮັດ ໄປຈັບເລີຍ ບໍ່ ຢ່າມັນຊັອດບໍ່ ໂອ້ ມັນລົງພຸ້ນເບິດ ບໍ່ເຕັມເທື່ອພຸ້ນ ໃສ ໂອ້ ເກືອແຕກ ໂອ້ ໂຕ ຂ້ອຍເອົາໄມ້ແລ້ວກໍຍັງບໍ່ຢູ່ບໍ່ດຽວ ຂະໜາດນີ້ໃສ ບໍ່ຄ່ຳຈັ່ງນີ້ ບໍ່ ຄານນັ້ນ ບອກມັນລຸກເດ້ ມັນເຈັບບໍ່ແລ້ວ ກໍ່ບອກລິບເຂົາບໍ່? ເອີ ບອກມັນລິບເຂົາ ໄມ້ກໍໃສ່ໃນໄມ້ພໍດີໜ້ອຍ ໃສ່ໃນພື້ນເນາະ ໃສ່ເທິງລົງເລີຍ. ໄມ້ພື້ນບໍ່ບາດໃດ ຈະບໍ່ເຕັມຈະຖື ຊ່າງແປະຄຽດໃຫຍ່ເລີຍທຸງ. ຕີ ເອົາໄມ້ສັ້ນໆ ແລ້ວຕີດັງໄວ້ ຢູ່ເລີຍ ເບິ່ງ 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 ປາມັນຫຼຸດແລ້ວ ປາ ນີ້ໆໆ ເບິ່ງ ເບິ່ງ ຕີຂ້າມກັບດິນ ມັນງັດໃສ່ກັບຕຽງອະ ມັນຢູ່ເລີຍ ຕີປາມັນບໍ່ໄດ້ ປາຫຼຸດ ຫຼຸດອອກ. ຢູ່ນະ ຢູ່ນະ ຢູ່ບໍ່? ເອົາມາຈິກກ່ອນ ໂອ້ຍ ມັນແໜ້ນຢູ່ນະ ມັນກໍຢູ່ເລີຍ ເອີ ຢູ່ແລ້ວ ຢູ່ແລ້ວ ບໍ່ໄປຢູ່ໄປເຄາະໄດ້ ເຄາະລຸລົງເບິດໄດ້ ບໍ່ແຮງອີກແລ້ວ ຕີພວດລົງໄປເລີຍໄດ້ ບໍ່ເຄາະແລ້ວ ຈິກເລີຍ ຊິຈິກຂຶ້ນ ມັນຢູ່ທາງໃນບໍ່ຂີ້ຮ້າຍດອກ. ຈັ່ງໃດຖ້ວຍທອງ ຕະປູບໍ່? ບໍ່ມີເດ້ ຊິອອກໄປຊື້ໃຫ້. ເອີ ມີຢູ່. ຕະປູນ້ອຍແລ້ວເຂົາແບກຄານເນາະ. ໄມ້ລັກໄວ້ອອກ. ໂທລະສັບໃຜ? ຖ້ວຍທອງບໍ່? ຮັລໂຫຼທີ່ຮັກ ວ່າສະບາຍດີພໍແຮງເລີຍເນາະ ຄືວ່າທີ່ຮັກໂທມາຊະດອກ. ໃຜ? ຄຳ ເບົາຄຳ. ລູກຜູ້ຊ່ວຍໂທມາ. ລູກຜູ້ຊ່ວຍ. ເຂົາຢູ່ໄທ. ເພິ່ນໄປໄທເລີຍ ໄປໄທແລ້ວໃດ. ເພິ່ນໄປແຕ່ດົນ. ທາງນີ້ເຮັດວຽກບໍ່ຮັບໄດ້. ມາແມ່. ເພິ່ນຄິດວ່ານ້ອງຕາທອງໄປໄທຫັ້ນນະ. ເພິ່ນຖາມເດ້ ເຈົ້າໄປເຮັດວຽກເດ້ບໍ່ສົງ? ເຈົ້າໄປເຮັດວຽກຢູ່ພຸ້ນເດ້. ເພິ່ນຖາມວ່າ ຖ້ວຍໄປໃສ? ບໍ່ ຖ້ວຍໄປໄທແລ້ວ ຈ້ອຍວ່າ. ແລ້ວ ໂອ້ ຂ້ອຍໄປໄທນຳຫຼັງ ໝູ່ຖ້ວຍໄປໄທກໍບໍ່ບອກເນາະລາວວ່າ ເບິ່ງໄປນຳຫຼັງລາວກ່ອນ ໄປອີ່ຫຼີລາວ. ໂທຫາຢູ່ໃດ໋ ບໍ່ໄດ້ຮັບ ໂທຫາ ຄິດວ່າຕູ້ທອງຢູ່ໄທຈັກເນາະ. ເຈົ້າເຮັດງານຢູ່ໃສ ຊິໄປຫຼິ້ນນຳພໍແຮງແລ້ວເນາະ. ໂອ້ຍ ເຂົາເຈະມາສອດພວກເຮົາ ມັນບໍ່ຢູ່ບໍ່ ມັນບໍ່ເຫັນເຫຼັກຕອກ ມັນເຫັນເຫຼັກເສົາ ເບິ່ງ ໂອ້ ເຫຼັກແປດໂລດ ມັນມາຢູ່ເຫຼັກຫົກນະ. ເອີຍ ລຸກຂຶ້ນກ່ອນ ກະດິກ ເຮັດວຽກບາດ. ຮຽບຮ້ອຍບໍ່ໂຕນີ້? ຮຽບຮ້ອຍພີ່ນ້ອງເນາະ ຄານໂຕນີ້ ນີ້ ໂອ້ໂຕ ງາມແລ້ວ ງາມແລ້ວ. ເບິດເນາະ ໄປເນາະ ເບິດບາດນີ້ ນີ້ ສອບໃໝ່ ສອບໃໝ່ ໃໝ່ສອບໜຶ່ງພໍດີ. ເອົາມັນຢູ່ຄັກແທ້ ໄວ້ນີ້ແຫຼະ. ໄປຊະພີ່ນ້ອງເນາະ ໂອເຄ ບາດນີ້ສຳລັບຄລິບນີ້ກໍໄດ້ຊິຂໍໂຕໄປກ່ອນພີ່ນ້ອງ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ຈັ່ງໃດກໍຝາກເປັນກຳລັງໃຈກັບທີມງານຄືເກົ່າພີ່ນ້ອງເອີຍເນາະ. ກ່ອນອື່ນກໍເນາະ ຜູ້ທີ່ສະໜັບສະໜູນ ແລະກະຊ່ວຍເຫຼືອເນາະ ທາງຄອບຄົວເຮືອນຊານຫຼັງແປ້ນເບົາສົງພີ່ນ້ອງເອີຍເນາະ ຈັ່ງໃດກໍເນາະ ຂໍຂອບອົກຂອບໃຈຫຼາຍໆເນາະ ທາງແມ່ອ້ອຍ ແມ່ນາງ ແມ່ພັນ ພີ່ນ້ອງເອີຍເນາະ ເບິດທາງຄອບຄົວຂອງສາມທ່ານເນາະ ຂໍໃຫ້ທາງຜູ້ຫຼັກຜູ້ໃຫຍ່ຢູ່ດີມີແຮງ ສຸກກາຍສະບາຍໃຈເດີແມ່ເດີ ຂໍໃຫ້ຈະເລີນໃນໜ້າທີ່ການງານເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາເດີເນາະ. ໄປພີ່ນ້ອງ ໂອເຄ ບັດນີ້ສຳລັບຄລິບນີ້ກໍຂໍຕົວໄປກ່ອນພີ່ນ້ອງ ບາຍບາຍ. ເອົາ ສູ້ໆ ຊ່າງແປະ. ໂດຍ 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 ສູ້ໆ ແລ້ວລະ ໂດຍ ແລ້ວ.